ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ພາມາຫຼິ້ນມາທ່ຽວມາຊົມ ພັກຜ່ອນຢ່ອນອາລົມເນາະ. ສະຖານທີ່ນີ້ນີ້ແມ່ນຕັ້ງຢູ່ເມືອງປາກຊ່ອງ ແຂວງຈຳປາສັກເຮົາເອງເນາະ. ແຕ່ເມືອງປາກເຊມານີ້ ມາຫາສະຖານທີ່ທ່ອງທ່ຽວນີ້ 41 ຫຼັກເນາະ, ຫຼັກທີ 41 ເພິ່ນເອີ້ນວ່າ ສະຖານທີ່ເພິ່ນວ່າ ຢູ່ນີ້ປາກຊ່ອງເນາະ. ນີ້ແມ່ນມື້ວັນທີ 31 ເນາະ, ພາລູກພາເມຍມາຫຼິ້ນມາທ່ຽວ. ເຄື່ອງເຮົາກໍເຕັມລົດເດີພີ່ນ້ອງເດີ ເພາະວ່າເຮົາຊິໄດ້ເດີນທາງຕໍ່ວັນທີ 1 ໄປຫຼິ້ນໄປທ່ຽວຕໍ່ເນາະ. ທ່າແຕງເຮົາ ເປົ້າໝາຍ. ແຕ່ກ່ອນເຮົາຊິໄປ ເຮົາມາແວະຖ່າຍຮູບຖ່າຍຮ່າງ ພາລູກພາເຕົ້າມາຂີ່ລົດຊີຊາເນາະ, ຄວາມສຸກຂອງເພິ່ນ ຈັດໃຫ້ເພິ່ນເນາະ. ແມ່ນຄືນວັນທີ 31 ເດີພີ່ນ້ອງ, ຫັ້ນແມ່ນກຸ່ມຜູ້ແຊບຜູ້ສາວຜູ້ບ່າວຜູ້ແພ້ວເຂົາມາຫຼິ້ນມາທ່ຽວເນາະ, ເຂົາມາເຄົາດາວ ເປັນຕູບເປັນຫຍັງກໍໃຫ້ຈອງ ໃຫ້ຫຼິ້ນໃຫ້ມ່ວນໃຫ້ນອນເນາະ. ຂອງຄືນວັນທີ 31 ໄຟແສງສີເຂົາຕິດຢູ່ທຸກຕົ້ນໄມ້ເດີພີ່ນ້ອງເດີ, ງາມຂອງເພິ່ນເນາະ, ງາມຂອງເຂົາໃດ໋ ສະຖານທີ່ນີ້ເນາະ. ໃຜສົນໃຈກໍລອງມາຫຼິ້ນມາທ່ຽວເບິ່ງ, ຖ່າຍຮູບຖ່າຍຮ່າງ, ແຂກໄປໄທມາລອງມາແວ່ເບິ່ງເນາະ. ຢູ່ນີ້ປາກຊ່ອງ ອາກາດນີ້ຖືວ່າເຢັນດີເດີພີ່ນ້ອງເດີ, ນອນອຸ່ນດີເນາະ. ນີ້ແມ່ນຕອນເຊົ້າເລີຍເດີ ນີ້ເດີ ກຳລັງຊິອອກເດີນທາງເນາະ, ພາລູກມາຂີ່ລົດຊີຊາໜ້ອຍໜຶ່ງ. ຈັ່ງໃດກະກົດໄລກົດແຊເດີພີ່ນ້ອງເດີ, ຝາກເປັນກຳລັງໃຈເນາະ, ຂໍຂອບໃຈ.